ໄປໃຊ້ຊີວິດຢູ່ເຮືອນແພ, ບໍ່ມີສັນຍານໂທລະສັບ, ບໍ່ມີໄຟຟ້າ, ກິນຢູ່ແບບຊາວປະມົງ 3 ວັນ 2 ຄືນ. ໂອ້ ຄ່ອຍດີ. ໂອ້ ແຈ້ງເຫັນແລ້ວ ຢູ່ຕົງທ່າເຮືອ. ຂ້ອຍຈະເລົ່າຕັ້ງແຕ່ເລີ່ມອອກແຕ່ໜ້າເຂື່ອນເລີຍເດີທຸກຄົນ. ສຳລັບການເດີນທາງແຕ່ຕົວເມືອງໄປຫາໜ້າເຂື່ອນ ຂ້ອຍຈະເລົ່າເປັນອີກຄລິບໜຶ່ງທຸກຄົນ. ສະເພາະຄລິບນີ້ຊິເວົ້າເລີ່ມແຕ່ອອກຈາກໜ້າເຂື່ອນ. ຫຼັງຈາກອອກແຕ່ໜ້າເຂື່ອນ ໃນລະຫວ່າງການເດີນທາງໄປທີ່ພັກ ເຊິ່ງໃຊ້ເວລາປະມານ 1 ຫາ 2 ຊົ່ວໂມງ ກະແລ້ວແຕ່ສະພາບອາກາດ. ຄືມື້ຂ້ອຍມານີ້ ອາກາດຂ້ອນຂ້າງທີ່ຈະດີ ເຮັດໃຫ້ການເດີນທາງກະມີຄວາມສະດວກ, ເຫັນໄດ້ເຖິງທຳມະຊາດທີ່ສວຍງາມຫຼາຍ, ນ້ຳຂຽວໃສ. ແຕ່ກ່ອນຂ້ອຍບໍ່ເຄີຍຄິດວ່າຢູ່ບ້ານເຮົາຈະມີທຳມະຊາດທີ່ງົດງາມແບບນີ້ ຈົນຂ້ອຍໄດ້ມາພໍ້ເຂື່ອນເຊກະໝານນີ້ແຫຼະທຸກຄົນ. ເປັນອີ່ຫຍັງທີ່ມະຫັດສະຈັນທີ່ສຸດ, ງາມແທ້ງາມວ່າ, ງາມອີ່ຫຼີເດ້ທຸກຄົນ. ອັນນີ້ເວົ້າເລື່ອງວ່າຖ່າຍມາໃຫ້ທຸກຄົນໄດ້ເບິ່ງແຫຼະ, ແຕ່ຖ້າທຸກຄົນມາເບິ່ງມາເຫັນດ້ວຍຕາໂຕເອງ ບອກເລີຍວ່າຈະປະທັບໃຈຢ່າງແນ່ນອນ. ຫຼັງຈາກທີ່ເຮົາໄດ້ເບິ່ງວິວງາມໆແລ້ວ ກະພໍດີຮອດທີ່ພັກແລ້ວເດີທຸກຄົນ. ທີມງານມານຳກັນສີ່ຫ້າຄົນເດີທຸກຄົນ, ລວມເຖິງເຈົ້າຂອງເຮືອນແພນີ້ແຫຼະ, ເປັນເຮືອນແພລອຍນ້ຳ ເຊິ່ງຂ້ອຍຈະໃຊ້ຊີວິດຢູ່ນີ້ແຫຼະ. ອາກາດກະດີ ເຢັນສະບາຍ ບໍ່ມີຄວັນລົດຄວັນລາງ. ອັນຕອນແລງແດດຮົ່ມແລ້ວໄປຢູ່ພຸ້ນ ຖ່າຍອອກມາ. ໂອ້ ເດ້ ມີສາມຫຼັງເຮືອແພນີ້ ຫຼັງທີໜຶ່ງ ຫຼັງທີສອງ ຫຼັງທີສາມ ເພິ່ນຢູ່ນຳກັນເດ້. ຂ້ອຍກະຈະພາທຸກຄົນຍ່າງໄປເບິ່ງເຮືອນແພແຕ່ລະຫຼັງ. ຈຸດສັງເກດກະຄືແຕ່ລະເຮືອນແພນີ້ຈະມີບ່ອນຕາກປາເນາະ. ແຕ່ລະຫຼັງເຮືອນແພກະຈະຢູ່ເປັນຄອບຄົວ, ມີເດັກນ້ອຍນຳໃນນີ້ທຸກຄົນ. ຄືນໜຶ່ງກະໄດ້ຢູ່ 500,000. ແມ່ນ. 500,000. ໂອ້ ເດືອນໜຶ່ງ 15 ລ້ານພຸ້ນໃດ໋. ເບິດເສຍເດ້ນີ້ ເບິດເສຍເດ້ 15 ລ້ານນະ ກໍໃຊ້ຄູ່ຄືນ. ມັນພັດບໍ່ໄດ້ຄູ່ມື້ໃດ໋. ບໍ່ໄດ້ແບບເຕັມເດືອນໃດ໋. ໂອ້ ມັນບໍ່ໄດ້ແນວນັ້ນໃດ໋. ຈາກນັ້ນເພິ່ນກະພາກິນເຂົ້າເພນ. ມື້ທຳອິດນີ້ກະຍັງພໍມີອາຫານທີ່ຖືມານຳເນາະ ເປັນຕຳບັກຫຸ່ງ ແຈ່ວ ເປັນອີ່ຫຍັງນີ້ແຫຼະ. ແຕ່ສ່ວນຫຼາຍກະຄືເຫັນເນາະ ຈະເປັນປະເພດປາສ່ວນຫຼາຍ. ເຈົ້າຂອງເຮືອນແພເພິ່ນກະຕ້ອນຮັບຂ້ອຍເປັນຢ່າງດີເດ້ທຸກຄົນ. ພໍຮອດຕອນບ່າຍ 3 ບ່າຍ 4 ອ້າຍເຈົ້າຂອງເຮືອນແພທີ່ຂ້ອຍຊິນອນມື້ແລງນີ້ ໄດ້ເລົ່າສູ່ຟັງວ່າ ຢູ່ນີ້ນີ້ອາຊີບຫຼັກໆແມ່ນການຫາປາ. ຈະມີຄົນມາຊື້ຮອດເຮືອນແພເລີຍ, ໝາຍຄວາມວ່າບໍ່ໄດ້ອອກໄປຂາຍຢູ່ບ່ອນອື່ນຫັ້ນນະ. ແລະເພິ່ນກໍບອກວ່າບ່ອນທີ່ເຮົາຢູ່ນີ້ບໍ່ມີສັນຍານໂທລະສັບ, ບໍ່ມີໄຟຟ້າເນາະ, ສ່ວນໃຫຍ່ກະເພິ່ນຊິໃຊ້ເປັນໄຟຟ້າແສງຕາເວັນ. ຫາກວ່າມີວຽກຈຳເປັນ ຫຼືຊື້ເຄື່ອງຂອງຕ່າງໆ, ຊື້ເຂົ້າຊື້ນ້ຳ ແມ່ນຕ້ອງໄດ້ຂີ່ເຮືອອອກໄປໜ້າເຂື່ອນພຸ້ນ. ດັ່ງນັ້ນ ການໃຊ້ຊີວິດຢູ່ນີ້ກະຕ້ອງໄດ້ມີຄວາມພ້ອມດ້ານສຸຂະພາບຮ່າງກາຍ, ເພາະວ່າການເດີນທາງເຂົ້າອອກມັນຕ້ອງໄດ້ໃຊ້ໄລຍະເວລາ. ພໍຕົກມາຕອນກາງຄືນກະຈະບໍ່ມີໄຟຟ້າແລ້ວໃດ໋ທຸກຄົນ, ໃຊ້ໂຄມໄຟຢ່າງດຽວ. ອາຫານແລງມື້ນີ້ກະເປັນຈຸ່ມປາ ແລະກະປີ້ງປາ, ຫຼັກໆກະແມ່ນປະເພດປານີ້ແຫຼະທຸກຄົນ. ກິນໄປນຳ ໂສກັນໄປພ້ອມ, ມີບາງຄົນກະໄດ້ເຕີມເຄື່ອງດື່ມໄປພ້ອມໃດ໋ເນາະ. ເປັນບັນຍາກາດອີ່ຫຍັງທີ່ບັນຍາຍບໍ່ໄດ້ ແລະຂ້ອຍຮູ້ສຶກວ່າບັນຍາກາດແບບນີ້ນີ້ ມັນເປັນບັນຍາກາດເກົ່າໆ ທີ່ຫຼາຍຄົນນີ້ຈະຖືກໃຈ, ໂດຍສະເພາະແມ່ນຄົນທີ່ເຄີຍໃຊ້ຊີວິດໃນຍຸກບໍ່ມີອິນເຕີເນັດເນາະ ໃນເມື່ອກ່ອນຫັ້ນນະ. ມັນເປັນພາບແບບນັ້ນແຫຼະທຸກຄົນ. ໃຊ້ຊີວິດແບບສະໂລໄລຟ໌ ຊ້າໆ ຕັດຂາດຈາກໂລກພາຍນອກແບບແທ້ຈິງ, ເພາະວ່າບໍ່ມີສັນຍານໂທລະສັບເດ້. ບໍ່ມີບຸນບໍ່ໄດ້ດອກ ບໍ່ໄດ້ມາດອກ. ມີເງິນກໍຊື້ບໍ່ໄດ້ເດີ ຊື້ບໍ່ໄດ້ ບັນຍາກາດແບບນີ້. ຫຼັງຈາກໄດ້ກິນເຂົ້າແລງ ນັ່ງໂສກັນຈົນຮອດເດິກຮອດດື່ນແລ້ວ ຕ້ອງໄດ້ແຍກຍ້າຍກັນໄປຢູ່ໄປນອນແລ້ວໃດ໋ບາດນີ້. ບ່ອນຢູ່ບ່ອນນອນກະແບບນີ້ເດີທຸກຄົນເນາະ, ນອນໃນເຮືອນແພເພິ່ນນີ້ແຫຼະ. ເພິ່ນກະຈັດ ບ່ອນນອນໃຫ້ວ່າຄັກໆໄດ໋ທຸກຄົນເນາະ ມີມຸ້ງມີເສື່ອສັງຄັກແນ່. ສຳລັບຜູ້ໃດເບິ່ງມາຮອດຕອນນີ້ ເອົາໄວ້ພໍ້ກັນມື້ອື່ນ ຢູ່ໃນ EP ຕໍ່ໄປພຸ້ນແຫຼະ. ກໍລໍຖ້າຕິດຕາມໄດ້ເນາະ ວ່າມື້ອື່ນຂ້ອຍຊິພາໄປເບິ່ງອີ່ຫຍັງເນາະ ແຕ່ເຊົ້າໆ ແລະ ຝາກທຸກຄົນຢ່າລືມກົດໄລກົດແຊກັນ.